ໃດເກາະຊະ? ຊື່ລອຍ. ຊື່ນ້ອງລອຍ. ໂດຍ. ເປັນເອື້ອຍຂອງຜູ້ນີ້ບໍ່? ໂດຍ. ອໍ ອັນເຈົ້ານີ້ບໍ່ ສະ ອຸ້ມລູກນ້ອຍນະ? ໂດຍ. ລູກເຈົ້າເອງບໍ່? ໂດຍ. ອັນເພິ່ນໄປໃສລະຊະມື້ນີ້? ເພິ່ນໄປຫຼິ້ນ ເຂົາເຈົ້າເອີ້ນໄປຫຼິ້ນ. ພີ່ນ້ອງເອີຍເນາະ ອັນເຮືອນຊານເຈົ້າບໍ່ນີ້? ເຮືອນພໍ່ເຖົ້າ ເຮືອນຫຼັງນັ້ນເຮືອນເອງ. ອໍ ເຮືອນເຈົ້າຢູ່ພຸ້ນ. ໂດຍ. ຍັງຕວດເບິ່ງບໍ່ໄດ້ຄັກນະ ເວົ້າໄດ້ງ່າຍໆເນາະ. ໂດຍ. ແຕ່ວ່າສັນນິຖານເບິ່ງວ່າມັນຢາກໄປທາງມະເຮັງເນາະ. ໂດຍ. ໂອ້ ພີ່ນ້ອງເອີຍ ເປັນແຕ່ດົນແລ້ວບໍ່? ເປັນແຕ່ເພິ່ນຍັງນ້ອຍ ປະມານເພິ່ນຮຽນຄານ. ອໍ ໃສ່ລູກມາເບິ່ງເຍາະ ໃຫ້ລາວບ່າວເບິ່ງແດ່. ເອົາ ອັນໝູນຫຼັງມາ ໝູນຫຼັງມາ ປຶບ ປຶບ ປຶບ. ໂອ້ ເຈັບບໍ່ລູກ? ໂດຍ. ເວລາເຮົາອັນຈັບນີ້ເຈັບບໍ່? ເອື້ອຍເຈົ້າຈັບເຈັບບໍ່? ບໍ່ໄດ້ເຈັບ. ພີ່ນ້ອງ ມັນແຮງໆ ແລ້ວເພິ່ນເຈັບທາງ ມັນແຂງໆບໍ່? ອ່ອນໆ. ນິ້ມໆ ນິ້ມໆ ແບບ ໂດຍ ແຕ່ວ່າເພິ່ນກວດເບິ່ງນີ້ບໍ່ໄດ້ມີໜອງ ບໍ່ໄດ້ມີຫຍັງບໍ່? ບໍ່ໄດ້ມີໜອງ ມັນເປັນກ້ອນ. ເນາະ ເປີດພາບມາກະພົບພໍ້ ຈັກນ້ອງອີ່ຫຍັງອັນນີ້ພີ່ນ້ອງເອີຍ ບ່າວຈັນບໍ່ຮູ້ເນາະ ບໍ່ໄດ້ເຄີຍມາຈັກເທື່ອ ບໍ່ຮູ້ເລື່ອງລາວ ແລ້ວກະບໍ່ໄດ້ອັນເບິ່ງຂ່າວໆຈາກຊ່ອງອື່ນເນາະ. ກຳລັງເຮັດຫຍັງອັນນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ພີ່ນ້ອງເອີຍເນາະ ຄວັນກະລຸກກຸກກວດຕາກແດດຢູ່ເນາະ. ສະບາຍດີ. ສະບາຍດີ. ສຸກແລ້ວບໍ່? ສຸກແລ້ວ ຈືດແລ້ວ. ກຳລັງຊິແກງບໍ່ນີ້? ເບິ່ງຫັ້ນພີ່ນ້ອງ. ຕົ້ມໄວ້ ຕອນແລກຊິແກງ. ສະບາຍດີ. ສະບາຍດີ. ເອົ້າ ແຂ້ວໄປໃສນະ? ນອນແລ້ວ. ເຮີ? ນອນແລ້ວ. ອັນຜູ້ນີ້ບໍ່ ອັນຊື່ນ້ອງລີນະ? ໂດຍ. ໂອ້ ເຫັນແຕ່ໃນຄລິບພີ່ນ້ອງເອີຍເນາະ ມື້ນີ້ມາພໍ້ຕົວຈິງເນາະ. ໂດຍ. ໂອ້ ໂຕນ້ອຍໆໜຶ່ງອັນນີ້. ໂດຍ. ບໍ່? ເອົາລະບ່າວ ອັນໃສ່ໄມເຈົ້າແດ່ ລອງເບິ່ງ ຈະໃສ່ໄມເບິ່ງຢູ່. ແຂ້ວລ່ອນ. ໂດຍ. ນຶກວ່າແຂ້ວໄປດິນທາງໃດແລ້ວນີ້ເນາະ. ຜູ້ປ້າ ຜູ້ປ້າໄປນັ່ງຢູ່ຮົ່ມໄປ ມັນຮ້ອນໄປເນາະ. ຢູ່ກັບໃຜມື້ນີ້ ຢູ່ກັບໃຜລູກ? ຢູ່ກັບເອື້ອຍ. ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍ ອັນຜູ້ນີ້ຊື່ແນວໃດເກາະຊະ? ຊື່ລອຍ. ຊື່ນ້ອງລອຍ. ໂດຍ. ເປັນເອື້ອຍຂອງຜູ້ນີ້ບໍ່? ໂດຍ. ອໍ ອັນເຈົ້ານີ້ບໍ່ ສະ ອຸ້ມລູກນ້ອຍນະ? ໂດຍ. ລູກເຈົ້າເອງບໍ່? ໂດຍ. ອັນເພິ່ນໄປໃສລະຊະມື້ນີ້? ເພິ່ນໄປຫຼິ້ນ ເຂົາເຈົ້າເອີ້ນໄປຫຼິ້ນ. ພີ່ນ້ອງເອີຍເນາະ ອັນເຮືອນຊານເຈົ້າບໍ່ນີ້? ເຮືອນພໍ່ເຖົ້າ ເຮືອນຫຼັງນັ້ນເຮືອນເອງ. ອໍ ເຮືອນເຈົ້າຢູ່ພຸ້ນ. ໂດຍ. ພີ່ນ້ອງເອີຍ ອັນນີ້ນ້ອງໃນໄສ້ເລີຍບໍ່? ໂດຍ. ນ້ອງແທ້ໆນີ້? ໂດຍ. ຈັກຄົນເອື້ອຍນ້ອງເຈົ້າ? ຫ້າຄົນ. ມີກັນຫ້າຄົນ. ໂດຍ. ອັນນີ້ຜູ້ນ້ອຍສຸດບໍ່? ໂດຍ. ເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າ. ຢູ່ ປ.ຫຍັງ? ປ.1. ອັນເພິ່ນພາໄປກວດມື້ນັ້ນນັ້ນ ເພິ່ນວ່າແນວໃດ? ຍັງບໍ່ຮູ້. ເພິ່ນ ຜົນຍັງບໍ່ອອກບໍ່? ເພິ່ນວ່າແບບ ເພິ່ນຄ້າຍໆວ່າມັນກ່ຽວກັບມະເຮັງ ແຕ່ວ່າບໍ່ຮູ້ວ່າມັນຊິແມ່ນຫຼືບໍ່ ແບບເພິ່ນກະເວົ້າໄປຊື່. ແບບວ່າເພິ່ນຍັງຕວດເບິ່ງບໍ່ໄດ້ຄັກນະ ເວົ້າໄດ້ງ່າຍໆເນາະ. ໂດຍ. ແຕ່ວ່າສັນນິຖານເບິ່ງວ່າມັນຢາກໄປທາງມະເຮັງເນາະ. ໂດຍ. ໂອ້ ພີ່ນ້ອງເອີຍ ເປັນແຕ່ດົນແລ້ວບໍ່? ເປັນແຕ່ເພິ່ນຍັງນ້ອຍ ປະມານເພິ່ນຮຽນຄານ. ອໍ ໃສ່ລູກມາເບິ່ງເຍາະ ໃຫ້ລາວບ່າວເບິ່ງແດ່. ເອົາ ອັນໝູນຫຼັງມາ ໝູນຫຼັງມາ ປຶບ ປຶບ ປຶບ. ໂອ້ ເຈັບບໍ່ລູກ? ໂດຍ. ເວລາເຮົາອັນຈັບນີ້ເຈັບບໍ່? ເອື້ອຍເຈົ້າຈັບເຈັບບໍ່? ບໍ່ໄດ້ເຈັບ. ພີ່ນ້ອງ ມັນແຮງໆ ແລ້ວເພິ່ນເຈັບທາງ ມັນແຂງໆບໍ່? ອ່ອນ ໆ. ນິ້ມໆ ນິ້ມໆ ແບບ ໂດຍ ແຕ່ວ່າເພິ່ນກວດເບິ່ງນີ້ບໍ່ໄດ້ມີໜອງ ບໍ່ໄດ້ມີຫຍັງບໍ່? ບໍ່ໄດ້ມີໜອງ ມັນເປັນກ້ອນ. ນັ່ງລົງ ເອົາໄວ້ ເອົາໄວ້ໂລດລູກເອີຍເນາະ. ໂອ້ຍ ນີ້ລະ ເວລາໄປເຈົ້າຍ່າງເຈົ້າຫຍັງນີ້ກະເຄືອງບໍ່? ມັນເຈັບບໍ່? ທາງບ່າວຕຽງເພິ່ນພາໄປຄລີນິກມື້ນັ້ນພີ່ນ້ອງເອີຍເນາະ ເຫັນໃນຄລິບເພິ່ນຢູ່ເນາະ ເພິ່ນພາໄປຄລີນິກລາວຫວຽດເນາະ. ໂດຍ ເພິ່ນກະກວດເບິ່ງ ເບິດເທົ່າໃດຄ່າໃຊ້ຈ່າຍມື້ນະ? ປະມານ 600,000 ຫຼື 700,000. ແຕ່ວ່າເພິ່ນເອົາຫື່ນເອົາຢາໃຫ້ບໍ່? ເພິ່ນບໍ່ໄດ້ເອົາໃຫ້ ເພິ່ນບໍ່ຈັກແນວຊິເອົາໃຫ້ ເພິ່ນບໍ່ຮູ້ຈັກແບບເພິ່ນເປັນຫຍັງ ແລ້ວເພິ່ນກໍບໍ່ກ້າວາງໃຫ້. ມີແຕ່ໄປກວດເບິ່ງແຫຼະ ເພິ່ນກັບມາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເພິ່ນແນະນຳໃຫ້ໄປທາງໃດບໍ່? ຢູ່ໄປວຽງບໍ່ ຫຼືວ່າໄປໄທ? ເພິ່ນແນະນຳໃຫ້ມີແຕ່ຂ້າມໄປຝັ່ງມາເລີຍ. ພີ່ນ້ອງເອີຍເນາະ ເອົາ ມື້ນີ້ກໍທາງບ່າວຈັນໄດ້ມີໂອກາດຜ່ານມາທາງນີ້ພໍດີເນາະ ກໍເລີຍແວະຫາເບິ່ງກ່ອນວ່າຊັ້ນພີ່ນ້ອງເອີຍເນາະ. ຜູ້ນີ້ບໍ່ ເຫັນມື້ນັ້ນວ່າອຸ້ມລູກໄຫ້ນະ ແມ່ນບໍ່? ໂດຍ ເຈົ້ານີ້ບໍ່? ໂດຍ. ເປັນຫຍັງຄືໄຫ້ເນາະ? ໄຫ້ຍ້ອນຢາກໃຫ້ບ່າວລີເພິ່ນມາເບິ່ງນ້ອງ. ຢາກໃຫ້ມາເບິ່ງຜູ້ນີ້. ໂດຍ. ເນາະ ສົງສານນ້ອງວ່າຊັ້ນຊະ. ໂດຍ. ຢາກຊ່ອຍນ້ອງເນາະ. ໂດຍ. ແຕ່ບໍ່ຮູ້ວ່າຊິຊ່ອຍແນວໃດ. ໂດຍ. ແຕ່ເກົ່າພຸ້ນກໍພາໄປປິ່ນໄປປົວຢູ່ບໍ່? ກະບໍ່ໄດ້ໄປ ເປັນຄັ້ງແລກທີ່ບ່າວຕຽງພາໄປ ຍ້ອນບໍ່ມີເງິນ ຢາກໄປຢູ່. ຜູ້ນີ້ຈັກປີແລ້ວລູກ? ປະມານ 7 ປີ. 7 ປີເນາະ. ໂດຍ. ເຂົ້າໂຮງຮຽນ ປ.ໃດແລ້ວນ້ອງ? ລູກ ບໍ່ລູກ? ປ.1. ປ.1 ບໍ່? ເປັນຢູ່ບໍ່ເຈົ້າກະ? ຂຽນຊື່ຕົວເອງເປັນໄດ໋. ໂອ້ຍເນາະ ຫົວມີແຕ່ເຫົາ ພີ່ນ້ອງ ເຫົາຫຼາຍຊ້ຳເນາະ. ໄປໂຮງຮຽນຄູບໍ່ຮ້າຍບໍ່ນີ້? ຫຶ? ຕິດມາຈາກໝູ່. ຫຼາຍຊ້ຳ ບັດຜູ້ເປັນເອື້ອຍບໍ່ເປັນຊັ້ນນີ້ເນາະ. ຈັກປີແລ້ວເຈົ້າ? 16. 16 ປີ ລູກຜູ້ໜຶ່ງ. ໂດຍ. ຕອນນີ້ຜົວໄປເຮັດວຽກງານຫຍັງ? ເຮັດງານຢູ່ໄທ. ອໍ ມັນກ່ຽວກັບປ້າຍທະບຽນລົດ ແລ້ວກໍສົ່ງຂອງ. ອໍ ສະແດງວ່າເຈົ້າບໍ່ໄດ້ຢູ່ນຳລູກນຳຜົວບໍ່ຊັ້ນນີ້? ໂດຍ. ອໍ ແປວ່າເພິ່ນໄປເຮັດວຽກຢູ່ໄທ. ໂດຍ. ເຈົ້າກໍຢູ່ບ້ານຖ້າ. ໂດຍ. ໄປຫ່າງກັນຈັກອັນນັ້ນໃດ? ເພິ່ນຫາແຕ່ໄປໄດ້ເດືອນປາຍ ຊິເຂົ້າສອງແລ້ວ. ອໍ ດ້ວຍຄວາມບໍ່ມີເນາະນ້ອງເນາະ. ໂດຍ. ກໍເລີຍຍາດເວລາໄປຫາວຽກຫາງານເຮັດວ່າຊັ້ນຊະ. ໂດຍ. ພີ່ນ້ອງເອີຍເນາະ ກະອັນເຮືອນອັນນັ້ນນະເປັນເຮືອນເຈົ້າເອງເນາະ. ໂດຍ. ກັບລູກກັບຜົວບໍ່? ໂດຍ ເຮືອນແຕ່ພໍ່ແຕ່ແມ່. ອັນນີ້ນະເຮືອນພໍ່ອັນນີ້ເນາະ. ໂດຍ ເຮືອນພໍ່ເຖົ້າ. ໃຜຊັ້ນຢູ່ເທິງຫຼາຍແທ້ນີ້. ໂດຍ. ເນາະ ເຈົ້າກໍມາດິນນຳໝູ່ພີ້ບໍ່ ບັດຕອນເວັນຕອນວຽງ? ໂດຍ ກາງຄືນກໍຄືມານອນພີ້ ນອນຢູ່ຫຼັງນະ ບໍ່ກ້ານອນ ເພາະວ່າຝາເຮືອນມັນເພໝົດແລ້ວ. ຢ້ານມັນກຶ່ງປຶງກຶ່ງປາງຢູ່ເນາະ. ໂດຍ. ໂອ້ ອັນນີ້ຄືມັນຊິລົ້ມແທ້ນີ້. ໂດຍ ຄ້ຳໄວ້ຊື່ໆ. ໂອ້ຍ ເວົ້າຂໍໂທດເນາະພີ່ນ້ອງເນາະ ມັນເຊໄປເບິດແຫຼະເນາະ. ອັນນີ້ຄືເຮືອນໄຟລາວ ເຮືອນຄົວແຫຼະພີ່ນ້ອງເອີຍເນາະ. ໂອ້ຍ ເນາະ ເຈົ້າຊິແກງໜໍ່ໄມ້ບໍ່ນ້ອງ? ຕອນແລງ. ຕອນແລງພຸ້ນ ອັນນີ້ຕົ້ມໄວ້ກ່ອນ. ໂດຍ. ເນາະ ແຕ່ທຳອິດນີ້ ເຂົ້າເລື່ອງຕົວນີ້ຕໍ່ກັນ ແຕ່ທຳອິດນີ້ວ່າໃຫຍ່ແບບນີ້ເລີຍບໍ່? ອັນນີ້ລາວນີ້ ມັນກໍບໍ່ໄດ້ໃຫຍ່ ຕອນເພິ່ນເປັນແລກໆ ມັນກໍສ່ຳໂປ້ມື ແລ້ວກໍພໍເພິ່ນໃຫຍ່ຂຶ້ນແລ້ວ ມັນກໍໃຫຍ່ນຳ. ອໍ ໃຫຍ່ຂຶ້ນ ມັນເຕີບໂຕໄປຕາມຄົນເນາະ. ໂດຍ. ອໍ ຈັກຊິເຮັດຈັ່ງໃດເດ້ ສະບາດນີ້ພີ່ນ້ອງເອີຍ ຍັງບໍ່ໄດ້ຖາມທາງບ່າວຕຽງເພິ່ນເນາະ ວ່າຊິພາໄປຕໍ່ບໍ່ ຫຼືວ່າຊິພໍສ່ຳນີ້ເນາະ. ໂດຍ. ຢາກໄປປົວຢູ່ບໍ່ລູກ? ຢາກໄປບໍ່? ໂດຍ. ເພິ່ນໄປມື້ນັ້ນເຈັບບໍ່? ເພິ່ນຈິ້ມໝ່ອງໃດແດ່ມື້ນະ? ເພິ່ນເອົາເຂັມບໍ່? ເຂັມຈິ້ມຢູ່ນີ້. ເພິ່ນບໍ່ໄດ້ຈິ້ມໝ່ອງນັ້ນບໍ່? ບໍ່. ເອີຍເນາະ ພີ່ນ້ອງເນາະ ແຕ່ເວົ້າເລື່ອງໄປໄທນີ້ກໍ ມັນຕ້ອງເວົ້າເລື່ອງຄ່າໃຊ້ຈ່າຍເນາະ. ໂດຍ. ຄ່າໃຊ້ຈ່າຍຫຼາຍ ແລ້ວກະຈັກຊິເປັນແນວໃດອີກແດ່ພີ່ນ້ອງເອີຍເນາະ. ມັນເປັນເນື້ອຮ້າຍເນື້ອອັນນັ້ນ ເຮົາຕັດອອກແລ້ວໄຄຢູ່ ມັນເຊົາແລ້ວໄຄຢູ່ ອັນນີ້ເນາະ ມັນເຮື້ອຮັງຫຼາຍປີແຫຼະ. ໂດຍ. ແຕ່ວ່າອັນນີ້ນະເປັນຫຍັງຊະໂຕນີ້? ແມ່ນ ມັນເປັນມາຈາກນີ້ແຫຼະ ເພາະແຕ່ເກົ່າເພິ່ນກໍບໍ່ໄດ້ມີ ເພາະເພິ່ນອັນນີ້ໃຫຍ່ຂຶ້ນແລ້ວ ອັນນີ້ກໍເລີ່ມເຕັມໜ້າແລ້ວ ແບບມັນເປັນໝຶກ. ອໍ ເປັນຄ້າຍໆເປັນສະເກັດເງິນນີ້ກໍບໍ່ແມ່ນເນາະ. ໂດຍ. ອໍ ມັນຊິເປັນຜົນນຳໂຕນັ້ນແຫຼະເນາະ. ໂດຍ. ກິນເຂົ້າກັບຫຍັງຊະມື້ນີ້? ກິນເຂົ້າກັບປີ້ງໄກ່. ບ່າວຕຽງເພິ່ນຊື້ມາໃຫ້. ອໍ ເພິ່ນມາມື້ວານນີ້ບໍ່? ໂດຍ. ມື້ນີ້ມີຜູ້ໃດມາຫາແດ່ແລ້ວຊະນີ້? ມີອ້າຍ. ມີແຕ່ຂ້ອຍນີ້? ໂດຍ. ກັບເຂົາບ່າວບຸນເພິ່ນກີ້ນີ້ເຫັນ ໂດຍ ເພິ່ນລໍອັນນັ້ນຢູ່ ເພິ່ນນັ່ງແລ້ວເພິ່ນໄປອັນເຮືອນນ້ອງຂວັນຖ້າ. ໂດຍ. ເນາະ ເປັນຫຍັງກັນຊະກັບນ້ອງຂວັນ? ເປັນໝູ່ກັນ. ເນາະ ລຶ້ງເຄີຍກັນຢູ່ບ້ານດຽວກັນນີ້ແຫຼະເນາະ. ໂດຍ. ພໍ່ແມ່ໄປໃສຊັ້ນນີ້? ພໍ່ເພິ່ນໄດ້ໄປສູ່ເມຍ ແມ່ໄດ້ເສຍແລ້ວ. ເອົ້າ ຊຸມເຈົ້າບໍ່ໄດ້ມີແມ່ບໍ່ຊັ້ນ? ໂດຍ. ອໍ ແມ່ນະເສຍແລ້ວ. ໂດຍ. ອໍ ຈັກປີແລ້ວອັນເສຍນີ້ລູກ? ປະມານ 5-6 ປີແລ້ວ. ພໍ່ນີ້ກໍໄປເອົາເມຍໃໝ່. ໂດຍ. ອໍ ສະແດງວ່າຊຸມເຈົ້ານີ້ຢູ່ນຳກັນແຕ່ເອື້ອຍນ້ອງຊື່ໆ. ໂດຍ. ໂອ້ ສະແດງວ່າຜູ້ນີ້ກໍຂຶ້ນຢູ່ກັບເຈົ້າເດີຊັ້ນນີ້ເນາະ. ໂດຍ. ຖືວ່າເຈົ້ານີ້ເປັນແມ່ຂອງລາວໄດ໋ບາດນີ້. ໂດຍ. ໂອ້ ບໍ່ໄດ້ຮູ້ເດ້ນີ້ພີ່ນ້ອງເອີຍ ຄິດວ່າພໍ່ແມ່ຍັງຢູ່ນຳກັນເບິດເນາະ. ເປັນກຳພ້າແມ່ ແຕ່ວ່າພໍ່ກະໄປຢູ່ບ້ານອື່ນແຫຼະເນາະ. ໂດຍ. ໂອ້ ເພິ່ນມາຢ້ຽມມາຢາມຢູ່ບໍ່? ເພິ່ນກໍມາຢູ່ ເພິ່ນກໍເມຍຢູ່ໃນບ້ານ ເພິ່ນກໍມາ ຖ້າເວລາເພິ່ນວ່າງ. ເວລາມີບຸນມີສິນ ມີງານມີການ ເພິ່ນກໍມາຊີ້ເນາະ. ໂດຍ. ເຮັດໄຮ່ເຮັດນາໄດ້ຊະ ອັນໃຜພາເຮັດ ລູກຜົວນີ້ບໍ່? ໂດຍ ເຮັດນຳພໍ່ເຖົ້າ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ມີແຕ່ເປັນຫ່ວງນ້ອງນີ້ແຫຼະເນາະ ສຳຄັນເນາະ ເລື່ອງທີ່ວ່າຄິດໜັກຫຼາຍ ເລື່ອງໃຊ້ຊີວິດໃນຄອບຄົວນີ້ກໍຍັງວ່າຄ່ອຍຫາເນາະນ້ອງເນາະ. ໂດຍ. ເຈົ້າກໍຍັງໜຸ່ມຍັງນ້ອຍຢູ່ ແຕ່ວ່າໂຕນີ້ນີ້ສຳຄັນເດ້ ໂຕນ້ອງນີ້ພີ່ນ້ອງ. ນັບມື້ບັດລາວຢ້ານມັນເປັນໜັກໄປໜ້ານະເນາະ. ນ້ອງລີ ພີ່ນ້ອງເອີຍ ນ້ອງລີ ນ້ອງລອຍເນາະ. ເຈົ້າໄດ້ຊື່ລອຍ. ໂດຍ. ອັນນີ້ຄືຊື່ລີ. ໂດຍ. ເຮີ້ຍ ມື້ນີ້ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ ພັກ ພັກ. ຢຸດແລ້ວມື້ນີ້ຕິ ພັກຮຽນໜຶ່ງແລ້ວເນາະ. ໂດຍ. ຈັກມື້ ຈັກມື້ເພິ່ນຢຸດລູກ? ຈັນໜ້າກໍໄດ້ເຂົ້າ ນະ ປະມານຈັນໜ້າເຂົ້າເນາະ. ອັນ ໂດຍ ໄກບໍ່ໂຮງຮຽນເຈົ້າ ໄກບໍ່? ໂຮງຮຽນບ້ານນີ້ ຍ່າງໄປເນາະ. ໂດຍ. ລົດຖີບມີບໍ່? ລົດຖີບຂີ່ມີບໍ່? ບໍ່ມີ. ເນາະ ອຸ້ຍ ຮ້ອນເດ້ພີ່ນ້ອງເອີຍເນາະ ໃຫ້ກັນນັ່ງຕາກແດດຢູ່ນີ້ ໂອ້ຍ ໂອ້ ໂຕ ເນາະ ຮ້ອນມື້ນີ້ ອາກາດເນາະ. ໂດຍ. ເອົ້າ ອັນເວລາເຈົ້າຈຸຟືນຈຸໄຟ ຈຸຢູ່ລຸ່ມບໍ່ລູກ? ໂດຍ. ເອົ້າ ຢູ່ເທິງພຸ້ນຄືບໍ່ຈຸ? ຕອນນັ້ນມັນມີລົມ ແລ້ວກໍເລີຍບໍ່ໄດ້ຈຸ. ອໍ ໄຟ ຟືນໄຟໄໝ້ເຮືອນ ເນາະ. ອ້າຍ ອັນນີ້ພີ່ນ້ອງ ມັນຊິຖ່າຍມັນເຊ ມັນລົ້ມພຸ້ນບໍ່ນີ້ລູກໆ ລະວັງເດ້ນີ້ເນາະ. ເຮືອນລາວເຊເດ້ພີ່ນ້ອງເອີຍເນາະ ເຊ ໂດຍ ຄັກອີ່ຫຼີເນາະ. ຍາມຝົນນີ້ປຽກເບິດເລີຍນີ້. ໂດຍ ປຽກໝົດ. ທາງມາລີກໍມາເລີຍພີ່ນ້ອງເນາະ ເຫັນມາລີເພິ່ນນັ່ງລົດມາເນາະ. ໄປພົບໄປພໍ້ກັບບອລລີໄດ້ນີ້ແຫຼະ. ໄປເຮືອນນ້ອງຂວັນ. ເຈົ້າໄປຢູ່ເຮືອນນ້ອງຂວັນແຫຼະ ພໍ້ເພິ່ນ. ໂດຍ ໄປຫຼິ້ນນຳເພິ່ນ ແລ້ວກໍເລີຍພໍ້. ລູກຜົວໂທມາຄູ່ມື້ຢູ່ບໍ່? ໂດຍ. ເນາະ ເພິ່ນເຮັດອັນງານຢູ່ຈັງຫວັດໃດ? ບໍ່ຮູ້ ບໍ່ໄດ້ຖາມເພິ່ນ. ບໍ່ໄດ້ຖາມອັນນີ້ເນາະ. ໂດຍ. ຈັກຢູ່ໃສ ມີແຕ່ວ່າເພິ່ນໂທມາແຫຼະ ຖາມເພິ່ນເດີເວົ້າເນາະ ຢາກເພິ່ນຢູ່ທາງໃດເວົ້າ. ໂດຍ. ຖາມເບິ່ງເພິ່ນເດີ ມື້ໜ້າເດີ. ໂດຍ. ເອົາ ພີ່ນ້ອງເອີຍ ມາພີ້ລູກ ມາພີ້ ດຽວລະບ່າວຊິອັນ ເອົາເງິນໃຫ້ໄປຊື້ກິນຢູ່ໂຮງຮຽນເດີ ບັດເປີດເທີມເດີເນາະ. ໃຊ້ເງິນຈັກມື້ ເບິດມື້ເທົ່າໃດ? ບາງທີກໍ 15,000 10,000. ຂໍນຳເອື້ອຍນີ້ແຫຼະເນາະ. ໂດຍ. ໂອ້ ອ້າວ ຊະພີ່ນ້ອງເອີຍ ເພິ່ນບອກຢູ່ບໍ່ ທາງບໍ່ຕຽງ ເພິ່ນຍັງເຫຼືອງົບອັນພາໄປໂຮງໝໍເທົ່າໃດເທົ່າໃດ ເພິ່ນແຈ້ງຢູ່ບໍ່? ໂດຍ ເພິ່ນບອກຢູ່ ເພິ່ນມາບອກຄືນນີ້ວ່າໄດ້ 5 ລ້ານແລ້ວ. ແບບເພິ່ນກຳລັງເກັບກັນຢູ່ບໍ່? ໂດຍ. ອໍ ແບບວ່າເພິ່ນຍັງລວບລວມ ໂດຍ ທຶນເນາະ. ໂດຍ. ຖ້າມັນມີຫຼາຍແລ້ວ ເຮົາຈັ່ງພາເພິ່ນຂ້າມໄປຝັ່ງໄທເນາະ. ໂດຍ. ໂອ້ ພີ່ນ້ອງເອີຍ ຂໍໃຫ້ອີ່ຫຼ້າອັນໄດ້ມີທຶນໄປຮັກສາເດີ ສະລູກເດີເນາະ. ໂດຍ. ຖ້າໄປຝັ່ງໄທນີ້ກໍຄືຊິຊ່ວງເຊົາຢູ່ ເບິ່ງນີ້ພີ່ນ້ອງ ຖ້າມັນບໍ່ໜັກໄປກວ່ານີ້ເນາະ ແຕ່ວ່າມັນຊິເປັນສະເກັດສະເກັດໄປເນາະ ພີ່ນ້ອງເນາະ. ໂດຍ. ໂອ້ ຊ່າງເປັນ ມີແຕ່ຜູ້ຍິງຢູ່ນຳກັນເນາະ. ເອົາມາ ອັນ ດຽວບ່າວຊິເອົາເງິນໃຫ້ໄປຊື້ກິນຢູ່ໂຮງຮຽນນະລູກເດີເນາະ. ໂອ້ຍ ລະບ່າວກໍເບິດເງິນນະພີ່ນ້ອງ ມື້ເຊົ້ານີ້ຈ່າຍເງິນຄ່າອັນນັ້ນເພິ່ນໄປຢູ່ບ້ານເນາະ. ລະບ່າວບໍ່ໄດ້ຊື້ຂະໜົມມາຊ້ຳມື້ນີ້ເນາະ ເອົາເງິນໄວ້ຊື້ກິນເດີເນາະ ເອົາໄວ້ໄປເປັນທຶນໃນການຮຽນເນາະ. ຕັ້ງໃຈຮຽນເດີອີ່ຫຼ້າເດີເນາະ. ກໍວ່າຊິຊ່ອຍຄ່າປິ່ນປົວກະເງິນບໍ່ຫຼາຍເນາະ ມີແຕ່ຊ່ອຍຊື້ຢູ່ຊື້ກິນເຈົ້າໄປວັນໆດ້ວຍກັນເດີລູກເດີເນາະ. ເອົາ ອັນນີ້ ຂອບໃຈ ລະບ່າວຊ່ອຍ 100,000 ເດີເນາະ ເອົາໄວ້ໄປໂຮງຮຽນເນາະ. ໂດຍ. ອ້າຍ ພີ່ນ້ອງ ເຮົາກໍຫຼາຍຊ້ຳນີ້ ຫາວິທີຂ້ານີ້ກວ່າເຮີ້ຍເນາະ. ນ້ອງລອຍ ນະ ຂໍໃຫ້ອັນມີຜູ້ໃຫຍ່ເພິ່ນຊ່ອຍຄ່າຮັກສາເຈົ້າເດີ ໂດຍ ເນາະ ແລ້ວວ່າເປັນກຳລັງໃຈໃຫ້. ໂດຍ. ມາກະບໍ່ມີຫຍັງມາຝາກມາຕ້ອນ ມີແຕ່ກຳລັງໃຈເດີລູກເດີເນາະ ສູ້ໆເນາະ. ໄປປິ່ນໄປປົວໃຫ້ມັນຊົງມັນເຊົາແລ້ວກັນເນາະ. ເອົາ ຫາຢູ່ຫາກິນ ຫາເຮັດຢູ່ເຮັດກິນໃຫ້ນ້ອງຊະເດີຊັ້ນເນາະ. ໂດຍ. ທາງລະບ່າວໄປທາງອື່ນຕໍ່ກ່ອນ. ໂດຍ. ເນາະ ຍິນດີທີ່ໄດ້ຮູ້ຈັກກັນເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ເອີຍ ເນາະ ອັນ ຈັກປີນະເມື່ອກີ້ນີ້? 7. 7 ປີ. ໂດຍ. ແຂ້ວອອກເບິດເລີຍເນາະ. ໂອ້ ພີ່ນ້ອງເອີຍ ເອົາອັນ ເອົາໄມ້ມາໃຫ້ລາວເວົ້າແດ່. ເຮືອນກໍຊິຫັກແລ້ວພີ່ນ້ອງເອີຍເນາະ ຈັກຊິຮອດມື້ໃດເດ້ ຂີ້ຕະໄພລາວນີ້ເນາະ. ເອົາ ລວບລວມໂຮມກັນເຮັດຂີ້ຕະໄພໃໝ່ເດີ. ໂດຍ. ເອີຍ ເນາະ. ເອົາ ບ່າວລີມາແລ້ວ ຕ້ອນຮັບເພິ່ນ ເພິ່ນມີຂ່າວຄາວດີໆຫຍັງເນາະ ມາຕ້ອນຫັ້ນເນາະ ໄປອັນຮັບເພິ່ນເດີ. ເອົາ ພີ່ນ້ອງເອີຍ ມື້ນີ້ມາທຳຄວາມຮູ້ຈັກກັບນ້ອງລີເນາະ ຜູ້ທີ່ວ່າມີໂລກປະຈຳໂຕ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ມັນໂດດ ໂອ້ຍເນາະ ເປັນກຳພ້າ ພີ່ນ້ອງເອີຍ. ຮະ ເປັນກຳພ້າ ແມ່ເສຍເນາະ ພໍ່ກະຖືວ່າໄປເອົາຜູ້ໃໝ່ ເອົາເມຍໃໝ່ ແລ້ວກະໃຊ້ຊີວິດຢູ່ກັບນ້ອງໆເນາະ ເອື້ອຍ ວ່າຊັ້ນຊະເນາະ. ກະ ໂອ້ ພີ່ນ້ອງເອີຍ ເຮືອນກະຫຼັງໃຫຍ່ຢູ່ ແຕ່ວ່າມັນ ການໃຊ້ຊີວິດບໍ່ມີທຶນເນາະ. ເລື່ອງຂອງເລື່ອງກະນີ້ແຫຼະພີ່ນ້ອງເອີຍເນາະ ຢາກທຳຄວາມຮູ້ຈັກກັບນ້ອງລີເພິ່ນນີ້ແຫຼະເນາະ ຢາກສຸມຊ່ວຍກັນ ໃຫ້ນ້ອງເພິ່ນມີການຊ່ວຍເຫຼືອ ແບບວ່າຢາກຮັກສາວ່າຊັ້ນຊະເນາະ. ຍັງນ້ອຍຍັງໜຸ່ມພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ ຍັງນ້ອຍຍັງໜຸ່ມ ແລ້ວກະໄປເປັນໂລກແບບນີ້ຊ້ຳນະເນາະ ກໍເຮົາປ່ອຍໄວ້ດົນນານນີ້ ຢ້ານມັນເຮື້ອລັງ ແລ້ວກໍຊິເຮັດໃຫ້ນ້ອງເພິ່ນນີ້ປິ່ນປົວຍາກໄປກວ່ານີ້ວ່າຊັ້ນຊະເນາະ. ພີ່ນ້ອງເອີຍ ໄປຊະເນາະ ທາງບ່າວຈັນກໍຊິຂໍໂຕລ່ຳລາກ່ອນເນາະ ຄລິບນີ້ພີ່ນ້ອງເອີຍ ພົບເຈີກັນອີກຄລິບໜ້າ. ໂດຍ ບ່າວລີ ວ່າຊິອອກໄປເບິ່ງນ້ອງຂວັນເພິ່ນນີ້ແຫຼະ. ໄປໃສລູກ? ອໍ ເພິ່ນໄປຊື້ແນວກິນ. ອັນນີ້ເຮືອນນ້ອງເພິ່ນນີ້ພີ່ນ້ອງເອີຍເນາະ. ເຮືອນນ້ອງລອຍວ່າຊັ້ນ ກັບຜົວເນາະ ອັນນີ້ ແຕ່ວ່າຜົວບໍ່ຢູ່ພີ່ນ້ອງເອີຍ. ແຕ່ວ່າເຮືອນມັນກະແບບວ່າເພິ່ນບໍ່ກ້າຢູ່ກາງຄືນມາເນາະ ເພາະວ່ານ້ອງເພິ່ນວ່າມັນຢ້ານເດ້ພີ່ນ້ອງເອີຍເນາະ. ນ້ອງລອຍເນາະ ບ້ານນາຄຳໃຕ້ ໜ່ວຍ 03 ເລກເຮືອນ 57 ພີ່ນ້ອງເອີຍເນາະ. ຂໍອະນຸຍາດຂຶ້ນສ່ອງເບິ່ງເຮືອນເພິ່ນນີ້ເດີເນາະ. ໂອ້ ໃສນີ້ພີ່ນ້ອງເອີຍ ແປນເຕີດໆຢູ່ນີ້ເນາະ. ໂອ້ ບໍ່ມີຫຍັງເລີຍ ໃຫຍ່ແຕ່ເຮືອນ ແຕ່ແປນ ຈັ່ງພໍນ້ອງເພິ່ນຍັງບໍ່ກ້າຢູ່ແຫຼະ ອັນນີ້ພີ່ນ້ອງເອີຍ ເພາະວ່າການປະຕູປະຕ່າງເນາະ ບໍ່ມີຄວາມແໜ້ນໜາ ນອນກາງຄ່ຳກາງຄືນ ເປັນຜູ້ຍິງຊ້ຳວ່າຊັ້ນຊະເນາະ ກັບລູກ. ນີ້ ເອົາ ພີ່ນ້ອງເອີຍເນາະ ສູ້ໆແລ້ວກັນ ທາງນ້ອງລອຍ ນ້ອງລີເນາະ ຂໍໃຫ້ມີການປິ່ນການປົວເຂົ້າມາເນາະ. ເອົາ ພີ່ນ້ອງ ມາທຳຄວາມຮູ້ຈັກກັນຄັ້ງແລກມື້ນີ້ ບ່າວຈັນກະຍັງຊັກຖາມອີ່ຫຍັງໄດ້ບໍ່ຫຼາຍເນາະ ກະເພາະວ່າຫຼາຍຄູ່ຫຼາຍຄົນເພິ່ນກະຄືຊິຊັກຖາມກັນມາເບິດແລ້ວເນາະ ກ່ຽວກັບປະຫວັດ ຫຼືວ່າທີ່ໄປທີ່ມາຂອງນ້ອງໆເພິ່ນເນາະ. ກະຄືນ້ອງເພິ່ນນີ້ຢູ່ກັນພຽງອ້າຍນ້ອງ ພີ່ນ້ອງ ເອື້ອຍນ້ອງເນາະ ພໍ່ແມ່ແຍກທາງກັນໄປ ແລ້ວກະເຮັດໃຫ້ນ້ອງເພິ່ນມີໂລກປະຈຳໂຕອີກເນາະ ກະເລີຍ ເຮົາກະເລີຍຢາກສະດຸດຕາ ແລ້ວກະຢາກຊົດຢາກຊ່ວຍນ້ອງເພິ່ນນະ ພີ່ນ້ອງເອີຍເນາະ. ກະເອົາ ຈັ່ງໃດກໍຂອບພະຄຸນເນາະ ມື້ນີ້ທາງບ່າວຈັນກະຊ່ອຍນ້ອງເພິ່ນໄປ 100,000 ພີ່ນ້ອງເອີຍເນາະ. ກະອາດຈະຊ່ອຍນ້ອງເພິ່ນບໍ່ໄດ້ຫຼາຍ ແຕ່ກະພໍບັນເທົາເນາະ ນ້ອງເພິ່ນ ໃຫ້ມີແຮງກຳລັງໃຈສູ້ຕໍ່ກັບໂລກຮ້າຍທີ່ຢູ່ໃນໂຕ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົ້າ ກະໃຫ້ຕະຫຼອດປອດໄພ ນ້ອງເພິ່ນກໍໄດ້ ພີ່ນ້ອງ ໃຫ້ມີງົບໃນການໄປປິ່ນໄປປົວເນາະ. ເອົ້າ ຜູ້ໃດຢາກສົມທົບຊ່ອຍນ້ອງເພິ່ນກໍໄດ້ເດີພີ່ນ້ອງເນາະ ຫາກໍໄດ້ 5 ລ້ານກີບ ທາງບ່າວຕຽງເພິ່ນລະດົມກັນຢູ່ໃນຕອນນີ້ວ່າຊັ້ນຊະເນາະ. ເອົ້າ ກະຂໍໃຫ້ສູ້ໆແລ້ວກັນພີ່ນ້ອງເນາະ. ໄປ ຄລິບນີ້ທາງບ່າວຈັນຂໍຕົວກ່ອນ ພົບເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນເນາະ. ໄປ ມາກັບແມ່ນ້ອງເຊີເພິ່ນມື້ນີ້ພີ່ນ້ອງເອີຍ.